ໂອ້ ສະພິມກ່ຽວຜູ້ດຽວແນ່ ມື້ອື່ນເຮົາ ກ່ຽວຜູ້ດຽວເຮີ້ຍຕົວ. ມື້ນີ້ຂ້ອຍຊິພາທຸກຄົນມາເບິ່ງງານງັນເຮີນດີຢູ່ພີ້ ຢູ່ບ້ານບຶງພະເນາະ ເມືອງອາດສະພອນ ແຂວງສະຫວັນນະເຂດພີ້ລະ. ງານນີ້ນະເປັນງານຍ່າເຖົ້າ ເພິ່ນອາຍຸ 90 ກວ່າແລ້ວເດ້ 95 96 ແລ້ວ. ຫຼັງຈາກຊາປະນະກິດສົບໄປ ເພິ່ນກໍຕ້ອງມີງັນເຮີນດີ ຄືແບບວ່າຄົນໃນໝູ່ບ້ານນີ້ ຍາດຕິພີ່ນ້ອງບໍ ຫຼືວ່າບ້ານໃກ້ຄຽງບໍ ເຂົາອາດຈະມາ ເຂົາກໍມາອົບອຸ່ນ ມາອົບອຸ່ນຢູ່ຕາມເຮືອນນີ້. ເຈົ້າພາບກໍອາດຈະມີອາຫານມາລ້ຽງ ທີລະເລັກໆນ້ອຍໆນີ້ລະ. ດຽວໄປເບິ່ງບັນຍາກາດນັ້ນນຳດຽວເດີ. ນີ້ນະ ເພິ່ນງັນເຮີນດີນີ້ນະ ຈົນຄົບ 3 ວັນພຸ້ນໃດ໋ ເພື່ອອົບອຸ່ນເຈົ້າພາບຫັ້ນລະ ຈຸດປະສົງຫຼັກໆກໍໄດ້. ຖືວ່າມື້ນີ້ຄົນອາດຈະນ້ອຍໆ ງຽບໆແດ່. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງພຸ້ນ ແຖວເຮືອນຄົວພຸ້ນ ວ່າເພິ່ນລະເຮັດອາຫານພີ້ເລີ ຕ້ອນຮັບແຂກ ຕ້ອນຮັບຍາດຕິພີ່ນ້ອງທີ່ມາງັນເຮີນດີ ມາອົບອຸ່ນເຮີນດີນີ້ນະ. ແຖວອື່ນກໍໜ້າຈະຄຸ້ນໆຄຳສັບນີ້ ຄຳວ່າງັນເຮີນດີນີ້ນະ. ຄັນຖ້າມີຜີຕາຍ ຍາດຕິພີ່ນ້ອງຜູ້ໃດລົ້ມຕາຍພາຍໃນເຮືອນຫັ້ນ ຄັນຖ້າໄປຊາປະນະກິດສົບພີ້ເລີແລ້ວລຽບຮ້ອຍ ແລ້ວກະເຂົາກະມີງັນເຮີນດີ. ດຽວໄປເບິ່ງທາງຫຼັງລອງເບິ່ງເດີວ່າລະມີເຂົາເຮັດພີ້ເລີແດ່. ເຮັດພີ້ເລີເດ້ ກິນເດ້ນີ້ ຫຼາຍກໍໄດ້ນີ້. ເຮັດເຂົ້າເປະ. ໂອ້ ເຮັດເຂົ້າເປະເດ້ນີ້ ເພິ່ນມີເຂົ້າເປະ ຫຼາຍຢ່າງ. ງັນເຮີນດີນີ້ນະ ຕ້ອງຄົບ 3 ມື້ພຸ້ນເດ້ເນາະ. ເອີ ສາມ. ແຕ່ລະມື້ກໍໜ້າຈະບໍ່ຄືດຽວນະ ເບິ່ງເມນູຂອງແຕ່ລະມື້ ແຕ່ລະມື້ກໍໜ້າຈະບໍ່ຄືດຽວ. ແຕ່ມື້ນີ້ເພິ່ນກໍເຮັດເຂົ້າເປະນະ. ນີ້ທາງໃນກໍມີຜູ້ແຊຜູ້ສາວຜູ້ບ່າວເຕັມຢູ່ທາງໃນ. ກິນເພິ່ນເດ້ນັ້ນເດ້ ເປັນຕາແຊບກະດໍ ອົບໂງ່ເດ້ນະ. ມາເດີ ມາເດີ ດຽວໂງ່ເດີ. ນັ້ນ ບໍ່ຄັນກໍມາ. ສະບາຍດີພີ່ນ້ອງ ສະບາຍດີ. ສະປານຄົນງາມກໍມາງັນເຮີນດີນຳ. ນີ້ຜູ້ນີ້ສາວຈາ ສາວຈາມາງັນເຮີນດີ ງາມເປັນພິເສດເດ້ສາວຈາ. ສາວຄູນກໍມານຳ. ຄັນຖ້າຜູ້ໃດເບິ່ງຄລິບເຂົາດຸໆ ກໍຊິເຫັນນາງເອກສອງສາວ ສາວຈາ ສາວຄູນ ແລ້ວກໍສາວປານນຳ. ໂອ້ ສາວຈາເຈັບແອວ ສົງໄສໄປຊ້ອມເຮີໜັກແລ້ວນີ້ ເຄີຍຮອດໂຊງເຮີແລ້ວ. ດຽວສະນັ້ນກໍມີໂຊງເຮີ ງານໂຊງເຮີຢູ່ເມືອງອາດສະພອນ ຢູ່ໃນໂຕເມືອງຂອງຊຸມເຮົານີ້ລະ. ດຽວກໍຊິໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງອີກ. ຄືລະຄຶກຄັກຂະໜາດ ເພາະວ່າເຂົາບໍ່ໄດ້ຈັດມາຫຼາຍປີແລ້ວ. ມາຊົນແມ່ ຊົນແມ່. ນີ້ມີຕຳນ້ຳຫວານອີກ ຕຳຈອກນ້ຳຫວານ. ນ້ອງເມົານ້ຳຫວານເດ້ບໍ່? ໂອ້ຍ ບໍ່ຈ້າ ເຄີຍໄປອັນງັນເຮີນດີຫຼາຍເທື່ອແລ້ວບໍ່? ເຄີຍໄປຫຼາຍເທື່ອ. ໂອ້ ຫຼາຍງານແລ້ວເນາະ. ສ່ວນຫຼາຍມາເຮັດເພື່ອແນ່ ຄັນຖ້າມາຮອດງັນເຮີນດີລະ? ເຮັດເພື່ອແນ່ ຄັນຖ້າມາຮອດບ່ອນງັນເຮີນດີລະ ເຮັດເພື່ອແນ່ແຕ່ລະເທື່ອນະ ໄປແຕ່ລະງານ ແຕ່ລະງານນະ? ມາເຂົ້າເປະ ກໍມາຫຼິ້ນໄພ້ນຳເລີຍ. ອໍ ໄປຊ່ອຍງານເຂົານຳ ແລ້ວກໍມາກິນນຳ ມາຫຼິ້ນນຳ ຫຼາຍຢ່າງເນາະ. ຈຸດປະສົງຫຼັກໆ ລະການມາງັນເຮີນດີນີ້ເພື່ອພີ້ເລີນະ? ມາອຸ່ນເຮືອນ. ອຸ່ນເຮືອນ. ອໍ ມາອຸ່ນເຮືອນເຂົາ. ນີ້ ອັນນີ້ສຳລັບຜູ້ທີ່ຍັງບໍ່ທັນໄດ້ກິນເຂົ້າ ຄັນຖ້າບໍ່ເຍີະເຂົ້າເປະກໍກິນນີ້ໄດ້ ເພິ່ນມີອາຫານຕ້ອນຮັບຢູ່ນີ້. ບໍ່ປານ ໂຕນະ ອັນກ່ຽວເຂົ້າແລ້ວບໍ່? ເຂົ້າດອອັນໃດ? ຄູນເດສາ ຄູນ ກ່ຽວລະ? ຍັງ. ຈາເດສາ? ດອຍັງບໍ່? ພິມເດສາ ໂຕເດສາ? ໂອ້ ສະພິມກ່ຽວຜູ້ດຽວແນ່ ມື້ອື່ນເຮົາ ກ່ຽວຜູ້ດຽວເຮີ້ຍຕົວ. ຖ້າສະພິມຜູ້ດຽວລະກ່ຽວ ອັນນັ້ນຈະ ລາວມີເຂົ້າໃໝ່ຜູ້ດຽວ ໄປກິນເຂົ້າໃໝ່ນຳລາວມື້ອື່ນ. ຕອນນີ້ເຂົ້າເປະສຸກແລ້ວ ເຂົ້າເປະນີ້ເພິ່ນເຮັດສຸກແລ້ວ ກຳລັງແຈກຢູ່ນີ້. ມາແລ້ວເດ້ ມາກິນ ມາພະ ມາພະນີ້ ພະນີ້ ມາ ມາຈຸ່ມນີ້ເຮີ້ຍ. ແຕ່ລະຫວານເຮົາກໍເປັນເຮີ້ຍ. ເບິ່ງນະ ກາງເຮືອນນີ້ ກະເນາະ ບໍ່ໂທລະ ກາງເຮືອນໃຫຍ່ນະ ນີ້ມານະ. ແມ່ໂຄກຳລັງການ. ມາເດີພໍ່ແມ່ພີ່ນ້ອງເດີ ນີ້ມາກິນເຂົ້າເປະນຳດຽວ ລອງຊິມເບິ່ງກ່ອນວ່າແຊບສ່ຳໃດ. ໂອ້ ແຊບຢູ່ ຂ້ອຍເຮັດແຊບຢູ່ເດີນີ້. ຕອນນີ້ແຕ່ລະຄົນກະກິນເຂົ້າເປະອີ່ມເພີອີ່ມມັນລະ ທັງທາງນອກທັງທາງໃນ ຄືຊິຢູ່ໄດ້ເຫິງເຕີບຢູ່ບັດນີ້ນະ. ອັນງັນເຮີນດີນີ້ນະ ເພິ່ນງັນຈົນສອດແຈ້ງ ພໍ່ແມ່ພີ່ນ້ອງເອີຍ. ອັນຊຸມຫຼິ້ນໄພ້ແດ່ກະ ເຂົາກະຊິງັນເຮີນດີຈົນຮອດແຈ້ງພຸ້ນລະ ຍັງເມີເພີເມີມັນ ຈົນເຮີຄົບສາມຄືນ ຍັງໄດ້ເລີກລາດຽວຫັ້ນນະ. ແຕ່ລະມື້ ແຕ່ລະມື້ອາຫານເພິ່ນກະຊິປ່ຽນໄປ ສ່ວນຫຼາຍກະຊິເປັນເມນູແບບງ່າຍໆ ເຂົ້າເປະບໍ ເຂົ້າປຸ້ນບໍ ປະມານນີ້ລະ. ນີ້ຕອນນີ້ກະສາວໆກະກຳລັງລ້າງຖ້ວຍ ເພາະວ່າກິນອີ່ມທີ່ແລ້ວລຽບຮ້ອຍແລ້ວເດ້. ຈຸດປະສົງຂອງການຖ່າຍນີ້ກໍຄື ຢາກໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ວິຖີຊີວິດຂອງຜູ້ໄທວ່າ ຍັງມີປະເພນີແບບນີ້ຢູ່ເດີ ທາງຝັ່ງນີ້ກະ ຄັນຖ້າທາງອື່ນຍັງພໍມີແບບນີ້ຢູ່ກະ ສາມາດຄອມເມັນໃຫ້ດຽວຮູ້ຈັກນຳເດີ ວ່າທາງອື່ນກະຍັງມີງັນເຮີນດີຢູ່ບໍ່. ທາງຊຸມເຮົານັ້ນຍັງມີງັນເຮີນດີຢູ່ເດ້. ເອົາເປັນວ່າຄລິບນີ້ກະເອົາສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງເດີ.